ດຽວນະ ເປີດພາບບັນຍາກາດມາກໍຢູ່ໜ້າເຮືອນເອື້ອຍສາ ພໍ່ແມ່ພີ່ນ້ອງເອີຍ ຄືຊິມາຖາມໄຖ່ເບິ່ງອາການລາວ ເພາະວ່າເຫັນວ່າມື້ວານນີ້ລາວວ່າລາວຊິໄປສັກ ໄອ້ນັ້ນ ຫາໝໍ ແບບວ່າສະແກນສະໝອງຫັ້ນນະ ໄປເອໂກເບິ່ງ ປະຕູແດ່ ກໍຢາກຮູ້ວ່າລາວໄປແລ້ວບໍ່ຫັ້ນນະ ວ່າເປັນແນວໃດແດ່ ເພາະວ່າມີ FC ຫຼາຍຄົນກໍເປັນຫ່ວງເນາະ ກະຊິມາຖາມໄຖ່ເບິ່ງ. ລາວກໍຢູ່ໃນເຮືອນ ຜົວລາວບໍ່ໄປການເນາະມື້ນີ້ເນາະ. ຝົນຕົກພໍ່ແມ່ພີ່ນ້ອງເອີຍ ໂອ້ຍ ກ້ອງກະຖືກນ້ຳຝົນ. ໂອ້ ບໍ່ໄດ້ໄປການບໍ່ສົມບັດ? ເຂົາເຈົ້າວ່າຊິພາໄປກວດ. ໄປ ຍັງບໍ່ທັນໄປບໍ່? ໂອ້ ເພາະວ່າຝົນມັນຕົກມັນມືດເນາະ ກະຖ້າເຂົາມາຮັບເອົາຫັ້ນແຫຼະເນາະ. ເຮົາຊິມາຖາມເບິ່ງຫັ້ນນະ ວ່າເປັນຈັ່ງໃດເນາະ ເພາະ FC ເຮົາຖ່າຍມື້ວານ FC ເພິ່ນກໍເປັນຫ່ວງເອື້ອຍສາຫຼາຍຄົນຢູ່ ມາຖາມໄຖ່ເບິ່ງອາການ. ແຕ່ໄຄແນ່ແຕ່ອ້າຍສົມບັດບໍ່ເປັນຫຍັງເນາະ. ຄືວ່າບໍ່ເປັນຫຍັງເນາະ ມີແຕ່ເຈັບຄັງໂອຄັງໂອຍຢູ່ນະ. ເຈົ້າບໍ່? ເຈົ້າຄືບໍ່ບອກເຂົາ? ບໍ່ມີເວລາບອກ FC ເຂົາ. ບໍ່ແມ່ນ ບອກຄົນຕຳຫັ້ນ. ໂອ້ ເຂົາກໍບອກເຂົາແລ້ວ ເຂົາພາເຂົາໄປເຊັກເບິ່ງນະ. ເຂົາຜົວເມຍ ເອົາໝົດເລີຍ. ກໍດີຄືກັນ ໄປເຊັກເບິ່ງ ເພາະວ່າເຮົາບໍ່ຮູ້ ມັນຊ້ຳໃນກໍມີເນາະ. ແມ່ນ. ສະບາຍດີເດີຊະ ເປັນແນວໃດ? ອົບບໍ່? FC ຫຼາຍຄົນກໍເປັນຫ່ວງວ່າຢາກໃຫ້ໄປສະແກນສະໝອງອີ່ຫຍັງແນວນັ້ນແນວນີ້ແຫຼະເນາະ. ເຮົາກໍຖ່າຍລົງໄປເບິ່ງມື້ວານນີ້ ກໍເລີຍມາຖາມໄຖ່ເບິ່ງວ່າໄປແລ້ວບໍ່ຫັ້ນນະ. ຍັງ ເພິ່ນຍັງບໍ່ໄດ້ມາຮັບເອົາ. ຫຼາຍຄົນກໍໃຫ້ກຳລັງໃຈຢູ່ ແວ່ມາຢ້ຽມຢາມເບິ່ງ. ປ້າ ເຄື່ອງຜູ້ໃດນີ້? ແມ່ນເຄື່ອງທີ່ໄມ້ເປ. ເອົາມາແຕ່ໂຮງງານບໍ່? ແມ່ນ. ແຕ່ວ່າຕາກໍໄຄແນ່ແຫຼະເນາະ ຫົວ ແຕ່ວ່າຕາລາວກໍໄຄແນ່ແຫຼະ ແຕ່ວ່າຫົວລາວຍັງບວມຢູ່ບໍ່? ຍັງກໍບໍ່ຫຼາຍ. ບໍ່ ແຕ່ຫຼາຍບໍ່ຫຼາຍເຮົາກໍຕ້ອງໄປເຊັກ ເພາະວ່າສະໝອງເນາະ ມັນອັນຕະລາຍ ສະໝອງ ສ່ວນສະໝອງນີ້ອັນຕະລາຍທີ່ສຸດເລີຍ. ບໍ່ໄດ້ຖືກຂີ້ໄຂ້ ບໍ່ໄດ້ເຈັບຫົວບໍ່? ບໍ່ ແຕ່ວ່າເຮົາກິນຫວານ ເຮົາກໍມາອົບນອນອົບ. ມັນກໍເຈັບແຫຼະ ເລື່ອງຫົວນີ້ກໍເຂົາ ນີ້ແຫຼະ ມີແຕ່ອັນນີ້ ມັນຄັດແຕ່ອັນນີ້. ບໍ່ ຄັນສົມມຸດວ່າເລືອດອັນນັ້ນໃນຄັ້ງໃນສະໝອງບໍ່ໄດ້ເຈັບໃດ ກໍຄັດອັນນີ້ ບໍ່ໄດ້ມີຄວາມຮູ້ສຶກໃດ. ມີແຕ່ອັນນີ້ແຫຼະໄຂ້ແທ້ໆ. ໄປລ້າງແຜຢູ່ບໍ່? ອາຈານ ຍັງ ບໍ່ ຍັງບໍ່ໄປ. ເຂົາລ້າງດີຢູ່ບໍ່ແລະ? ຄືໄຂ້ຄືບວມແທ້? ອັນລະກະແນວພັນນີ້ເຂົາປ່ຽນໃໝ່ໃຫ້ຢູ່ບໍ່? ເປັນແນວໃໝ່. ໃຫ້ເຂົາລ້າງ ພະຍາຍາມບອກເຂົາລ້າງໃຫ້ຈົບເຈືອເດີຊາຍ. ຈັກໜ້ອຍຄືຂອງລູກເຮົາຕິດເຊື້ອເຫັນບໍ່? ອັກເສບຕິດເຊື້ອ. ອີຝົນເຫັນບໍ່ ຈົນໄປໂຮງໝໍຈົນແບບນ້ຳໜອງຊູດອອກເລີຍຫະ. ເຈົ້າມັນຢາກໃສ່ໜອງທີ່ຈັກຂ້າງໃນ ມັນໄຂ້ມັນບວມ ໄປຮອດໂຮງໝໍກໍແຕກ ຄືວ່າເໝັນຄັກທີບ. ກໍຂະຫຍັນມື້ລະ 800,000 ເດ້ຫາ ລ້າງຫາ ລ້າງໄອ້ທ້ອງມັນຫາ ກໍຍັງຕິດເຊື້ອ ມັນຍັງອັກເສບ ໄຂ້ ບັດມື້ທີ່ວ່າຈະບອກວ່າພາລູກໄປຫາໝໍເດ້ຊະ ມື້ນັ້ນແຫຼະ ແລ້ວມັນວ່າ ເຮົາວ່າມັນບໍ່ໄປກໍຢ່າ ບັດໄປຮອດພຸ້ນແລ້ວວ່າມັນແຮງໄຂ້ສັ່ນຂຶ້ນສັ່ນຂຶ້ນ ແລ້ວກໍໄປໂຮງໝໍ ບັດຕອນກາງຄືນວ່າເບັງຂຶ້ນເບັງຂຶ້ນ ແຕກ ແຕກເລີຍ ໝ່ອງທີ່ວ່າເຂົາເຫຍັບຫາ ມັນໜອງຊູດອອກພໍດີເຕັມຜ້າໝົດ. ຖ້າເຂົາມາຮັບເນາະ ຝົນຕົກໝົດມື້ໝົດເວັນນີ້ກະ ນີ້ຈັກໂມງລະ 10 ໂມງເຊົ້າ ຈັ່ງໃດກໍນັ້ນແຫຼະ ພາໃຫ້ເຂົາພາໄປ ເປັນຈັ່ງໃດກໍບອກກັນນີ້ເດີຊາຍ. ອ້າຍສົມບັດລາວບໍ່ມີຮອຍແຜທາງນອກ ແຕ່ວ່າຢ້ານທາງໃນຫັ້ນນະ. ບໍ່ ເຮົາຢ້ານທາງໃນ ໃນໂຕລະພຸ້ນ ແບບວ່າທາງໃນແບບມັນຊ້ຳໃນຫຍັງນະ. ຕົວນີ້ທີ່ຊິສະໝອງ ຄົນເຮົາຖ້າມີແຜໃນນອກຫັ້ນ ມັນກະໂອເຄ ເຮົາກໍໄດ້ຮູ້ວ່າເຮົາເຈັບ ແຕ່ວ່າຖ້າເຮົາບໍ່ມີແຜ ແຕ່ວ່າເຮົາຮູ້ສຶກເຈັບທາງໃນຫັ້ນ ມັນອັນຕະລາຍໃດ. ຊ້ຳ ບໍ່ຊ້ຳ. ມັນຊ້ຳໃນ ມັນຊ້ຳໃນນີ້ອັນຕະລາຍກວ່າໝູ່ເລີຍ. ເຮົາບໍ່ມີຮອຍເລືອດ ບໍ່ມີຮອຍຫຍັງ ບໍ່ມີແຜຫຍັງ ຢູ່ດີກະແບບວ່າມັນເຈັບທາງໃນອອກມາຫັ້ນນະ ໂອ້ຍ ແນວນັ້ນແຫຼະ ຟ້າວໄປເຊັກດ່ວນໂລດ. ເພາະວ່າມັນຊິກ່ຽວແກ່ກັບຮ່າງກາຍເຮົາຫັ້ນແຫຼະ. ເຈັບພາຍນອກຫັ້ນມັນເຮົາປົວງ່າຍ ແຕ່ເຈັບພາຍໃນມັນປົວຍາກເດ້. ເຮົາເຫັນແຕ່ໃນຄລິບນ້ອງລາຕີເນາະ ເຫັນແຕ່ສາຄານຢູ່ເນາະ. ກໍເລີ່ມອັນນີ້ແລ້ວບໍ່ ແຜ? ກໍຕິດໆກັນໄປ. ນັ້ນແຫຼະ ມີແຕ່ເຮົາກໍປຶກສາກັນນີ້ແຫຼະ ມີແຕ່ໃຫ້ສາສັກຢາເນາະ ສັກຢາແລ້ວກໍໃຫ້ເຂົາເອັກໂກສະໝອງ ໃຫ້ແບບວ່າເຊັກໃຫ້ລະອຽດໂລດເດີ ເພາະວ່າເຮົາກໍຢ້ານມັນເລືອດຂັງໃນສະໝອງ ມັນອັນຕະລາຍເດ້. ແລ້ວກໍອ້າຍສົມບັດຄືກັນ ອ້າຍສົມບັດນີ້ເຮົາຢ້ານເປັນແບບວ່າ ຄືແມ່ເຮົາ ມີຫຍັງດອກ ແມ່ເຮົາກໍລົ້ມ ອັນນີ້ລາວເພິ່ນລົດຕຳເນາະ ແບບວ່າເຮົາຍ່າງໄດ້ໄປເປັນເດ້ ແຕ່ວ່າທາງໃນເຮົາບໍ່ຮູ້ໄດ້ວ່າມັນເປັນຈັ່ງໃດ ເຮົາຕ້ອງໄປເອັກໂກ ໄປສ່ອງໄຟຟ້າເບິ່ງເດີ ສົມບັດເດີ. ແມ່ນໆໆ ມັນອັນຕະລາຍເດ້ ແບບວ່າສົມມຸດວ່າເຈົ້າໄປເປັນແຮງເປັນເສົາຫຼັກຊັ້ນເນາະ. ແມ່ນ. ກໍມີແຕ່ໃຫ້ເຈົ້າໄປຮອດກໍໃຫ້ເຂົາກວດຄົບຊຸດເລີຍ ຮ່າງກາຍເຈົ້າຫັ້ນ ແມ່ນ ສ່ອງໄຟຟ້າເບິ່ງຄັກແນ່. ແມ່ນ. ກະດູກອີ່ຫຍັງຫັ້ນນະ ເພາະວ່າຢ້ານມັນຫັກ ຢ້ານມັນຮ້າວທາງໃນ ແລ້ວມັນເວລາເຮົາເຮັດວຽກໜັກແລ້ວມັນສຽດສີ ມັນແຮງເຮັດໃຫ້ເຮົາເຈັບໜັກເດ້. ແມ່ນ. ຄືແມ່ເຮົາຊ້ຳເນົ່າເບິດເລີຍບໍ່ທາງໃນຫາ. ແມ່ນໆໆ. ນັ້ນແຫຼະ ມີແຕ່ເຂົາມາກໍໃຫ້ເຂົາພາໄປໝ່ອງອັນຫຼັກ 6 ຫາ. ແມ່ນ. ວົງວຽນດົນເສົາ ເພາະວ່າມັນມີອຸປະກອນຄົບຊຸດເດ້ຢູ່ນະ. ແມ່ນ. ເປັນ ມີຫ້ອງຜ່າຕັດ ມີຫຍັງຄົບຊຸດເດ້ນະ. ໂອ້ ມັນຊິເປັນໂຮງໝໍໃຫຍ່ເລີຍ. ຄືເຮົາເບິ່ງຄືມີນ້ອຍໆ ທາງນອກ ແຕ່ວ່າທາງໃນເບິ່ງກວ້າງນີ້. ໂອ້ໂຫ. ມີຫຼາຍພະແນກເລີຍຢູ່ໃນນະ. ມີພະແນກສ່ອງໄຟຟ້າ ມີພະແນກເອັກໂກ ໂອ້ຍ ຫຼາຍອັນນະ ຢູ່ທາງໃນຫາ. ເບິ່ງທາງນອກຄືວ່ານ້ອຍໆ ແຕ່ວ່າທາງໃນຫາ ປ້າ ຕ້ອງຄົບຊຸດ ຫ້ອງຜ່າຕ້ອງຜ່າຕັດອີ່ຫຍັງກໍມີໝົດ. ສາວຫຼ້າໄດ້ຖ່າຍມາບໍ່? ນ້ອງຂໍຖາມ ຖ່າຍໂຮງໝໍຕອນນັ້ນໄດ້ຖ່າຍມາບໍ່? ເຮົາເຄີຍຖ່າຍຕອນ ສົ່ງໂລເຄຊັນມາໃຫ້ບໍ່? ດຽວເຮົາກໍເບິ່ງກ່ອນ. ເພາະວ່າຢາກຮູ້ຈັກເນາະ. ແມ່ນ. ເຮົາເຄີຍຖ່າຍຄລິບຊັອດເດ້ ແຕ່ວ່າພາອີ່ແມ່ໄປຕອນນັ້ນຫາ ດຽວເຮົາຊິເຂົ້າໄປເບິ່ງອີກເທື່ອໜຶ່ງນະ ວ່າເປັນຊື່ໂຮງໝໍຫຍັງຫັ້ນນະ. ຂ້ອຍຢ້ານແຕ່ວ່າສະໝອງ ຕອນນີ້ນີ້ເຮົາຢ້ານແຕ່ສະໝອງ. ແມ່ນ. ຄືມື້ນັ້ນເນາະ ທີ່ວ່າລົດຕຳຫັ້ນເນາະ ກະທາງແພດໝໍເພິ່ນກະມາເອົາອ້າຍສົມບັດກ່ອນແມ່ນບໍ່? ເພາະວ່າລາວເຫັນອ້າຍສົມບັດບໍ່ມີເລືອດອອກເດ້ ຄັນບໍ່ມີເລືອດອອກແລ້ວ ທາງໝໍເພິ່ນກະຊິວິນິດໄສວ່າ ຢ້ານແບບວ່າເຈົ້າຊິມີເລືອດຂັງທາງໃນ ວ່າເຈັບທາງໃນຫັ້ນນະ ແຕ່ວ່າຖ້າວ່າເລືອດອອກກະ ຄູ່ກໍລະນີເນາະ ພໍ່ແມ່ພີ່ນ້ອງເນາະ ເພິ່ນກະແນະນຳໃຫ້ມາຫາສົມບັດລະກ່ອນນະ ໃຫ້ແພດມາຫາສົມບັດລະກ່ອນ ເພາະວ່າໃຫ້ສົມບັດນີ້ໄປສັກຢາ. ແມ່ນ. ໂດຍດ່ວນນັ້ນນະໄປ. ໂດຍ. ປະຕິບັດທັນດ່ວນ ເພາະວ່າທາງຝ່າຍເມຍນີ້ເຈັບໜັກຢູ່ ແຕ່ວ່າມັນມີເລືອດອອກແລ້ວ. ແມ່ນ. ມັນມີເລືອດອອກ. ລາວເຈັບໜັກ ແຕ່ເລືອດລາວອອກຢູ່ ບໍ່ມີເລືອດບໍ່ມີຫຍັງອອກເລີຍ. ແມ່ນ. ແຕ່ວ່າເຈັບ ແຕ່ວ່າມັນເຈັບທາງໃນ ຢູ່ທາງໃນເນາະ ພໍ່ແມ່ພີ່ນ້ອງ ແລ້ວເພິ່ນລະເລີຍໃຫ້ໄປສັກຢາ. ນີ້ກະຄືແນວນີ້ແຫຼະ ຄວາມໝາຍກະຄືວ່າ ລາວບໍ່ມີເລືອດບໍ່ມີຫຍັງອອກ ແຕ່ຢູ່ໆ ເພາະວ່າລົ້ມລົງເຮັດແນວໃດ? ນີ້ສາເຫດມັນໂຕນີ້ແຫຼະ. ເພາະວ່າເຂົາບອກວ່າ ຖ້າວ່າຄົນເຮົານີ້ ຖ້າວ່າເລືອດລົມມັນບໍ່ອອກ ມັນກະສ່ຳວ່ານີ້ຫັ້ນແຫຼະ ເຮົາຕ້ອງໄປຕວດຮ່າງກາຍໃຫ້ດີ. ແຕ່ວ່າຖ້າເລືອດລົມເຮົາອອກ ເຮົາກະເນາະ ມັນກະໄຄແນ່ແມ່ນບໍ່? ແມ່ນ. ຄືເວົ້າ ອັນເຮົາເບິ່ງໃນຄລິບນັ້ນນະ ໄປຕຳລົດໃຫຍ່ ລຸກຂຶ້ນມາຍ່າງ ຍ່າງ ຍ່າງຢູ່ໃສໄດ໋ ຕຳໄປຈົນກະເດັນອອກໄປ ລຸກຂຶ້ນມາຍ່າງ ແລ້ວກະລົ້ມລົງບາດດຽວ ບໍ່ມີເລືອດອອກ. ບ້າເລືອດ. ບ້າເລືອດ ນັ້ນແຫຼະ ເຮົາຢ້ານເປັນບ້າເລືອດແຫຼະ ຄືແມ່ນ້ອງໂຊກຕອນນັ້ນເຫັນບໍ່? ບ້າເລືອດ. ໄອ້ລົ້ມລົດນະເລືອດບໍ່ອອກ ແຕ່ວ່າແບບອີ່ຫຍັງກະບວມໝົດຫັ້ນນະ. ແມ່ນ. ເຮົາເລີຍວ່າ ເອົ້າ ບໍ່ແມ່ນລາວບ້າເລືອດບໍ່ ລາວໜີອອກຈາກໂຮງໝໍ. ແມ່ນ ແມ່ນໆ. ໜີອອກຈາກໂຮງໝໍອີ່ຫຼີເດ້ ໄປຮອດໂຮງໝໍ ແບບວ່າລັກໜີອອກຈາກໂຮງໝໍ ແລ້ວກະຍ່າງມາຮອດເຮືອນເອື້ອຍເຮົາ ມານອນຢູ່ເຮືອນເອື້ອຍເຮົາ ນີ້ ສາວຕຸກຫາ ແມ່ນໆໆ. ເຂົາຫາໝົດຄືນພຸ້ນນະ ທ່ານໝໍກະຍັງຫາ. ແມ່ນ. ເຮົາລະວ່າ ເອົ້າ ບໍ່ແມ່ນບ້າເລືອດບໍ່ວະ? ບໍ່ເປັນຫຍັງນະ ພໍ່ແມ່ພີ່ນ້ອງ FC ເອີຍ ລາວຫ່ວງນຳລູກລາວ. ລາວເປັນຫ່ວງນຳອີ່ຝົນ. ອັນທາງນ້ຳຝົນກະມານຳເຮົາເດ້ ເພາະວ່າຕອນນັ້ນ ມື້ນັ້ນລາວລົ້ມລົດ ລາວສະຫຼົບເລີຍເດ້. ລາວຄິດວ່າລູກລາວຫັ້ນນະ ເລືອດບໍ່ອອກ ສະຫຼົບເລີຍ. ອັນນັ້ນນະ ມີຝົນໜ້ອຍແຫຼະ ລາວຄິດວ່າລູກລາວຫັ້ນຈາກລາວໄປແລ້ວ. ບັດນ້ຳຝົນວ່າ ມາບອກອ້າຍ ໂຊກ ໂຊກ ແມ່ເຮົາຕາຍແລ້ວ ແມ່ເຮົາຕາຍແລ້ວ. ເອົາລະວ່າ ຍັງ ລູກຍັງຢູ່ໂຮງໝໍພຸ້ນ ຍັງບໍ່ທັນຕາຍ. ບັດທາງນັ້ນບັດຕື່ນລືມຕາຂຶ້ນມາບໍ່ເຫັນລູກ ແລ້ວກະຊິໂທຫາລູກ ແລະບັດນີ້ເຂົາວ່າ ລູກເຈົ້າຫັ້ນໄປນຳສາວຫຼ້າແລ້ວວ່າ. ອ້າຍຈ້ອຍວ່າ ບໍ່ເຊື່ອ ແລ່ນມານຳຫາລູກ ທີ່ວ່າລູກຕາຍຫັ້ນນະ. ເພາະວ່າ ໂອ້ ລົມບັກແຮງ ແລ້ວມັນກະສະຫຼົບເລີຍ. ໄດ້ເຂົາເວົ້າເຖິງມາ ເຂົາເວົ້າວ່າ ຄືນ້ອງ ເຂົາວ່າ ແມ່ນ. ເຈົ້າຊິນອນບໍ່ແມ່? ກໍນອນນັ້ນແຫຼະ ວ່າມັນຂາດວຽກຂາດງານ ວ່າເຂົາກໍວ່າ. ກໍຂາດວຽກຂາດງານ ກໍຂາດລາຍໄດ້ວ່າຊັ້ນຊະ. ແຕ່ໃຊ້ເງິນທີ່ເຂົາໃຫ້ທຳຂວັນມັນກໍບໍ່ພໍກິນດອກ. ລາວກໍຕ້ອງເຮັດວຽກອີ່ຫຍັງຫັ້ນແຫຼະ. ໃຜຊິໄປເຝົ້າ ເອົາເຮັດເອງ ເອງ ເຂົາວ່າ. ແມ່ນຫັ້ນແຫຼະ ກໍຕ້ອງແມ່ແຫຼະໄປເຝົ້າ. ແມ່ມາມື້ນັ້ນ ພາກັນເວົ້າກັນ. ຄືລາວກໍຍາກເນາະ ພໍ່ແມ່ພີ່ນ້ອງ ແບບວ່າໄປນອນໂຮງໝໍກໍຜົວກໍຕ້ອງໄປເຮັດວຽກວ່າຊັ້ນຊະ. ບັດເມຍກໍມີແຕ່ແມ່ຫັ້ນແຫຼະມາເຝົ້າກັນ ຊິເຝົ້າໄດ້ຮອດສ່ຳໃດ? ເຝົ້າກໍເຝົ້າຊື່ໄດ້ນະ. ຄ່ຳກໍບໍ່ມີແມ່. ຄົນເຖົ້າຄົນແກ່ເນາະ ຄືເຮົາໄປເຝົ້າແມ່ເຮົາແຫຼະ. ເງິນກໍບໍ່ມີ ຢືມບ້ານຢືມເມືອງເພິ່ນມາ. ຢືມກໍຢືມໄດ້ແຕ່ສ່ຳທີ່ວ່າສ່ຳມາຫັ້ນແຫຼະ. ແຕ່ຊິຢືມຫຼາຍກວ່ານັ້ນກໍບໍ່ໄດ້ອີກ. ສ່ຳມາຫັ້ນແຫຼະ ວ່າຊິມາຕິດຕົວກໍບໍ່ມີ. ຢືມເງິນຢືມຄຳ ສ່ວນຫຼາຍເຂົາບໍ່ຢາກໃຫ້ຢືມຫັ້ນນະ. ບໍ່ຢາກໃຫ້ຢືມ. ທີ່ຈິງເຮົາກໍບໍ່ໄດ້ຢາກປິ່ນຢູ່ ແຕ່ເຂົາ ສ່ວນຫຼາຍເຂົາບໍ່ຢາກໃຫ້. ເພາະວ່າຄົນເຮົາເລື່ອງເງິນເລື່ອງຄຳນີ້ມັນສຳຄັນເດ້. ແມ່ນ ເຫັນບໍ່ ເຮົາຍັງຢືມເງິນພາມີມື້ກ່ອນນີ້ 200,000 ປາຍ ເຕີມເນັດ. ເຮົາກໍບອກນ້ອງເພິ່ນຢູ່ວ່າມາ ເອື້ອຍສາລາວ ລາວເຈັບໜັກຢູ່ເດ້ ເລືອດບໍ່ອອກຫັ້ນນະ. ຢາກໃຫ້ລາວໄປເອັກໂກສະໝອງອີ່ຫຍັງແຫຼະ ໄປສະແກນສະໝອງເບິ່ງນະ. ເຊັກສະໝອງເບິ່ງ. ແມ່ນ. ເພາະວ່າ ແມ່ນ ສົມມຸດມັນເລືອດຄ້າງຢູ່ໃນສະໝອງ ຕອນນີ້ເຈົ້າບໍ່ເປັນຫຍັງ ແຕ່ວ່າພາຍພາກໜ້າ ແມ່ນ ມັນອາດຊິໜັກໜາກໍມີ ກໍໃຊ່ ເຈົ້າກໍຕ້ອງຮັກສາຕົວເອງຫັ້ນແຫຼະ. ແມ່ນ. ໃຫ້ສົມບັດກໍເຮືອນຫັ້ນແຫຼະ. ເຈົ້າບໍ່ມີບາດແຜ ແຕ່ວ່າເຈົ້າກໍຕ້ອງເບິ່ງຕົວເອງເດ້ ຄື ຕອນມາເດ້ນາງ ຕອນມາກໍນັ່ງຢູ່ກັບພໍ່ກັບແມ່ກັບຜົວ ໜ້າກໍບໍ່ໄດ້ ໂຕມາໂລດ ກາງກັບກາງ. ມັນກໍເລີ່ມບວມອອກ ບວມອອກແລ້ວ. ຈົນຢາກ ຂອບຕາຕົວນີ້ຈົນຢາກ. ຜ້າຫົ່ມມັນກໍມີ. ແຕ່ມື້ນັ້ນ ເຈົ້າ ອັນເຮົາກໍບໍ່ເຄີຍເລີຍນີ້ ລົ້ມຕໍ່ໜ້າກໍບໍ່ເຖິງຂະໜາດນີ້ ແຕ່ເຮົາຖືກຜົວເຮົາຕີເດ້ ຕອນຢູ່ໄທເດ້ ພໍ່ອີ່ບ້ານນີ້ເດ້ ນີ້ແປດເຂັມເດ້ ເຮົາຫຍິບນີ້ ເປັນຮູໂປ່ງໆເລີຍນະ. ເຮົາແບບວ່າເຮົາຍ່າງຫັນຫຼັງໃຫ້ ມັນກໍຫັນຫຼັງໃຫ້ເຮົາ ມັນກໍມາຟາດກັບມາແລ້ວ ป๊າດ ປຸບ ຊີ້ນີ້ ພໍດີເຮົາລົ້ມລົງກະໝ່ອງເລີຍ. ຕານີ້ທີ່ວ່າໄຂ່ບັກໃຫຍ່ນີ້ ຈົນບໍ່ເຫັນຕານະ ມີແຕ່ເລືອດນີ້ຫະ ໜ່ວຍຕານີ້ເປັນເລືອດໝົດເລີຍ. ມັນຕີເຮົາຫະ. ໂອ້ ມັນຊິໄປຄິດເນາະ ຄົນເຮົາ ແມ່ນແຫຼະ. ຂໍເງິນນຳເຮົາ ເຮົາກໍບໍ່ມີໃຫ້ເຮີ້ຍເດ້. ກໍຂໍເງິນໄປຫຼິ້ນການພະນັນ ເຮົາໄປຂາຍເຄື່ອງຢູ່ ໂອ້ຍ ເນາະ ຊິມາທ່ຽວມາເອົາຢູ່. ແນວຢາກແນວກິນກໍແມ່ນ. ແນວສິ່ງບໍ່ດີ ຟ້າວ່າປຸບເຂົ້າ ເຮົາກໍ ເຮົາສະຫຼົບເລີຍໄດ໋ ແບບວ່າເຮົາມືດແລ້ວກໍລົ້ມລົງເລີຍໄດ໋. ບັດຮູ້ສຶກໂຕຂຶ້ນມາເລືອດນີ້ເຕັມໝົດເລີຍໜ້າຕາ ເຮົາຄິດວ່າຕາເຮົານີ້ບອດແລ້ວ. ໂອ້ຍ ຟາດປຸບເຂົ້ານີ້ແລ້ວກໍລົ້ມລົງເລີຍ. ຕານີ້ ແລ້ວຕອນແລກເຮົາກໍວ່າຊິບໍ່ໄປຫາໝໍດອກ ເພາະວ່າເຮົາຢ້ານເຮົາບໍ່ມີບັດເດ້. ເພາະວ່າຄັນລາວໄດ້ສັກຢາແລ້ວກໍມັນກໍຊິໄຄ. ຍັງວ່ານອກນັ້ນກໍໄປສັກກໍຄືຊິບໍ່ລະ ເຈົ້າຢ້ານນີ້ ເຮົານັ້ນຖືກສັນປືນນີ້ ເຮົາບໍ່ໄດ້ໄປຫຍິບເດ້ ເຮົາບໍ່ໄດ້ໄປລ້າງເດ້. ຖືກສັນປືນສອງແຜນີ້ຮະ ທຸກມື້ນີ້ເຮົາຍັງປວດຫົວ. ເວລາທີ່ມັນປວດແລ້ວມັນມຸບໆໆໆ ເຂົາທໍລະມານແທ້ໆ ເອີຍ. ເພາະວ່າເຮົາບໍ່ໄປຫຍັງ ຊ່ວງນັ້ນເຮົາເປັນຕ່າງດ້າວ ແບບວ່າເຮົາໄປເຮັດວຽກຢູ່ໄທ ແລ້ວລູກລ້ຽງເອື້ອຍເຮົາຕີເຮົາ ມັນຍາດໂທລະສັບເຮົາ ແລ້ວເຮົາບໍ່ໃຫ້ເນາະ ເພາະເຮົາມີໂທລະສັບໜ້ອຍດຽວເດ້ ແລ້ວກໍເອົາສັນປືນຟາດຫົວເຮົາສອງແຜເດ້ນີ້ຫັ້ນ. ແລ້ວກໍເຮົາບໍ່ໄດ້ໄປລ້າງ ເຮົາແບບບໍ່ໄດ້ໄປຢູ່ ໄປໂຮງໝໍຫັ້ນນະ ເຮົາລ້າງເອງ ເຮົາຕັດຜົມອອກແລ້ວເຮົາກໍເຮັດເອງຫັ້ນນະ. ແລ້ວທຸກມື້ນີ້ເຮົາ ເວລາເຮົາປວດຫົວນີ້ ເຮົາເຈັບມຸບໆ ທໍລະມານແທ້ໆ. ແຕ່ເພາະສະນັ້ນເຈົ້າຢ່າປ່ອຍປະລະເລີຍ. ຫົວນີ້ອັນຕະລາຍທີ່ສຸດເລີຍແຫຼະ ຫົວນີ້. ບໍ່ ເພາະວ່າຄັນມານອນເຮືອນກໍຄັນໄດ້ສັກຢາເລື້ອຍໆ ເລື້ອຍໆ ມື້ລະເຂັມມື້ລະອັນນີ້ກໍຊິລົງນີ້ເນາະ ໄປສັກ. ເຈົ້າພາໄປ ເຈົ້າ ເຂົາບໍ່ສັກໃຫ້ບໍ່ຊະ? ພາໄປໃສ? ໄປລ້າງແຜຫະ. ໄປລ້າງແຜ. ລ້າງແຜກໍມັນກໍບໍ່ໄດ້ກ່ຽວກັບສັກ. ເນາະ. ເພາະວ່າເຮົາ ກໍເຮົາຊິຈະໂທຫາລາວມື້ນັ້ນຫັ້ນແຫຼະ ເພາະວ່າເຮົາໂທຫາອັນນັ້ນແລ້ວ ໂທຫາ ເຂົາມາແລ້ວບໍ່? ແລ້ວຫັ້ນນະ. ລົດເຮົາຕັນທາງເຂົາບໍ່ວະ? ເຈົ້າມາ ເບິ່ງ ບໍ່ແມ່ນ ເບິ່ງ ໄປເບິ່ງກ່ອນ ຢ້ານວ່າລົດມາ. ເຮົາກໍມີແຕ່ເຮົາມາແນະນຳນີ້ແຫຼະ ອ້າຍສົມບັດ ອ້າຍຊາຍ ມີແຕ່ເຮົາຢາກໃຫ້ເຈົ້ານີ້ໄປເອໂກ ໄປເຊັກເບິ່ງຮ່າງກາຍຕົວເອງແລ້ວເນາະ ຢ່າງໜ້ອຍກໍ ໂຮງໝໍ ໂຮງໝໍ. ດຽວເຮົາຊິເປີດເບິ່ງ ບອກລາວວ່າ ໄອ້ໂຮງໝໍໃກ້ໆ ໂຮງຮຽນໄດໂນເສົາຫັ້ນວ່າຊີ້. ເຂົາກໍຊິຮູ້ເອງດອກນະ. ເພາະວ່າຕຳຫຼວດລາວຮູ້ໄດ໋ ເຂົາຮູ້ໝົດໂຮງໝໍນະ ເພາະມັນດັງເດ້ໂຮງໝໍນະ. ນັ້ນແຫຼະ ໄປໝ່ອງນັ້ນແຫຼະ ເຄື່ອງມືຄົບ ແລ້ວກໍແພດໝໍເພິ່ນກໍອັນນັ້ນ ບໍລິການດີ. ເພິ່ນກໍເຊັກແບບວ່າຮ່າງກາຍເຮົາ ເພິ່ນຊິຖາມວ່າເຈັບໝ່ອງນັ້ນໝ່ອງນີ້ບໍ່ຫັ້ນນະ ມີຄວາມຮູ້ສຶກເປັນແນວໃດແນວນັ້ນແນວນີ້ ເພິ່ນກໍຊິເຊັກເຮົາຕະຫຼອດຫັ້ນນະ. ແລ້ວກໍສ່ອງໄຟຟ້າຫຍັງກໍຄົບວົງຈອນຢູ່ໃນນັ້ນເລີຍ. ນັ້ນແຫຼະ ມີແຕ່ຢາກໃຫ້ໄປໝ່ອງນັ້ນ ແນະນຳໃຫ້ໄປໝ່ອງນັ້ນດີທີ່ສຸດ. ນຸ່ງສົ້ງຢູ່ບໍ່? ເອົາຕີນສິ້ນຢູ່ເລີຍ ບໍ່ໄດ້ນຸ່ງ. ນຶກວ່າຊິມາຍິ້ມໄປໄງ. ນັ້ນແຫຼະ ເຮົາກໍເປັນຫ່ວງເນາະ ເພາະວ່າອ້າຍສົມບັດນີ້ແຮງອັນນີ້ແຫຼະ ເຮົາຢ້ານເປັນຄືແມ່ເຮົາ ແບບລາວລົ້ມລາວກໍເຫັນບໍ່ ຊ້ຳເນົ່າໝົດທາງໃນຫັ້ນ ບໍ່ມີບາດແຜທາງນອກ ແຕ່ທາງໃນພຸ້ນ. ເອໂກເບິ່ງເດີ ໄປສ່ອງໄຟຟ້າເບິ່ງ ບໍ່ແມ່ນເອໂກດອກ ສ່ອງໄຟຟ້າເບິ່ງກະດູກທາງໃນ. ເຈົ້າສ່ອງໄຟຟ້າ ແລ້ວກະເອື້ອຍສາໄປສະແກນສະໝອງ ໄປນະເບິ່ງສະໝອງຫັ້ນນະ ເອັກຊະເລສະໝອງເຂົາເອີ້ນ. ຖ້າວ່າອັນອື່ນມັນບໍ່ເຫັນ ເຮົາຕ້ອງເອັກຊະເລ. ຂອງອ້າຍສົມບັດນະຕ້ອງໄປສ່ອງໄຟຟ້າ ແລ້ວກໍເຫັນໝົດກະດູກຫຍັງ ຖ້າວ່າກະດູກເຈົ້າຫັກຈັກຊິກຈັກຊິກ ມັນຊິບອກໝົດດອກ ມັນຊິມີຮອຍຮ້າວໝ່ອງໃດ ມັນເຫັນໝົດ. ນັ້ນແຫຼະ ແນະນຳໃຫ້ໄປໝ່ອງນັ້ນ. ເອົາ ຈັ່ງໃດກໍຂໍໃຫ້ຫາຍໄວເດີ ເອື້ອຍສາເດີ ອ້າຍສົມບັດເດີ. ເອົາ ຈັ່ງໃດກໍສູ້ໆ ຝາກເປັນກຳລັງໃຈໃຫ້ອ້າຍສົມບັດກັບເອື້ອຍສາເດີ ພໍ່ແມ່ພີ່ນ້ອງ. ເພິ່ນກໍຂີ່ລົດໄປເຮັດວຽກແຕ່ລະມື້ ແຕ່ລະມື້ກໍບໍ່ຄິດວ່າຊິເກີດເຫດການແບບນີ້ເນາະ. ນັ້ນແຫຼະ ຄົນເຮົານີ້ເຂົາເອີ້ນວ່າແບບວ່າ ພໍເຖິງເວລາເຂົາເນາະ ເຂົາຊ່ວຍກໍ ຕໍ່ໃຫ້ເຮົາບໍ່ໄປຕຳເຂົາ ເຂົາກໍມາຕຳເຮົາແບບນີ້ຫັ້ນນະ. ກໍຕາມຖະໜົນຫົນທາງ ເຮົາກໍບໍ່ຮູ້ວ່າເພິ່ນຊິຂັບມາແບບໃດ. ຖືກຕ້ອງ. ອຸບັດຕິເຫດນີ້ມັນເກີດໄດ້ທຸກເວລາ. ແມ່ນ ເຂົາກໍຄື ແມ່ນ ເຂົາກໍຍັງວ່າ ເຂົາຍັງວ່າຄວາມຕາຍແຂນຄໍທຸກບາດຍ່າງ ນັ່ງຢູ່ຊື່ໆກໍຕາຍ. ຄືນັ້ນແຫຼະ ລາວນັ່ງຢູ່ຊື່ດີໆ ຫຼິ້ນກັບລູກກັບຫຼານຢູ່ດີໆກໍໄປເລີຍ ຕາຍໄປເລີຍ. ສົມບັດນີ້ ຄວາມທໍລະມານນີ້ ບໍ່ຢາກທໍລະມານແທ້ ຄວາມຕາຍສົມບັດນີ້ບໍ່ເຄີຍຢ້ານ. ແຕ່ວ່າຜູ້ໃດບໍ່ເຄີຍຕາຍ ແຕ່ພະອໍລະຫັນຢູ່ໃນວັດເພິ່ນມາຫາເກົ້າມາຫາສິບ ເພິ່ນກໍຍັງເອົາໄດ້. ຄວາມຕາຍ ຄົນເຮົາຕໍ່ໃຫ້ສຸຂະພາບແຂງແຮງສ່ຳໃດກະ ແຕ່ວ່າຈະບໍ່ຮູ້ດອກວ່າຕື່ນເຊົ້າມາເຈົ້າຈັກຊິມີຊີວິດຢູ່ຫຼືບໍ່ ກໍຍັງບໍ່ຈັກເລີຍຫັ້ນນະ. ແມ່ນ ແມ່ນ. ຈັ່ງໃດກໍເອົາ ຈັ່ງໃດກໍຂໍໃຫ້ເຊົາໄວໆເດີ ອ້າຍສົມບັດເດີ. ອ້າຍສົມບັດກໍຮູ້ສຶກວ່າລາວບວມເດ້. ມັນບວມຢາບໍ່? ບໍ່ ບໍ່ ກິນເຂົ້າ ກິນເຂົ້າບໍ່ເທົ່າໃດ. ເອົາ ເຊົາໄວໆເດີ ຊາເດີ. ເອກ ໄປໃສ່ນີ້ ແລ້ວກໍບອກກັນເດີວ່າເປັນຈັ່ງໃດເດີ. ດຽວກໍຊິເບິ່ງຊື່ໂຮງໝໍໃຫ້ດອກ. ເອົາ ສະບາຍດີເດີ. ໂດຍ ເພິ່ນເນາະ ພໍ່ແມ່ພີ່ນ້ອງ ທາງສະຫຼາກກໍເຂົ້າມາຢ້ຽມຢາມເບິ່ງເອື້ອຍສາ ພໍ່ແມ່ພີ່ນ້ອງ ກໍບໍ່ມີຫຍັງມາຊ່ອຍພີ່ນ້ອງ ພໍ່ແມ່ພີ່ນ້ອງ ເພາະວ່າມີແຕ່ມາຖາມໄຖ່ເບິ່ງເພິ່ນຫັ້ນນະ. ໂດຍ ອ້າວ ສະບາຍດີນັກຮຽນ. ໂອ້ຍ ລູກຂ້ອຍຊະມານຸ່ງນັ້ນນະ. ພາກັນຍ່າງມາບໍ່ລູກ? ເອົ້າ ຄືປຽກໝົດເລີຍ. ໂອ້ ຢາກຕາກຝົນວ່າຊັ້ນຕິ. ຍ່າງມາກັບອານັດນຳ ຮຽນຄາບດຽວເລີຍນະ. ເອົ້າ ຄືຮຽນຄາບດຽວລູກ? ເພາະວ່າຕອນແລງມັນຝົນຕົກແຮງ. ເພິ່ນບໍ່ໃຫ້ມາບໍ່? ນັກຮຽນດີເດັ່ນ ນັກຮຽນດີເດັ່ນ ພໍ່ແມ່ພີ່ນ້ອງ ຕາກຝົນ ບໍ່ແມ່ນປຶ້ມປຽກໝົດແລ້ວບໍ່? ໂອເຄ ສະຍ່າງເມືອຊະລູກ. ສະບາຍດີ. ຮັກແພງກັນເດີລູກເດີ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະຂໍຈົບຄລິບພຽງເທົ່ານີ້ເນາະ ໄວ້ພົບກັນຄລິບໜ້າເດີ. ສຳລັບຄລິບນີ້ກະຂໍກ່າວວ່າສະບາຍດີ ສະບາຍດີເນາະ.